ນີ້ກໍອ້າຍຈຽງທອງກຳລັງສຳພາດຢູ່ ແຕ່ໄປຖ່າຍເພິ່ນສຳພາດຫຍັງແດ່. 30 ປາຍ 30 ໄດ້ລືມ 30 ປາຍເລີຍ. ເມຍເດ້? 30. ຊື່ຫຍັງ ເຈົ້າຊື່ຫຍັງ? ນາງງຸຍ ງຸຍ ງຸຍ. ງຸຍ ງຸຍ. ເອີ ງຸຍ. ຜູ້ນີ້ເດ້ ອັນນີ້ລູກ. ໃຊ່ວ່າເຈັດຄົນນະ ໄປໃສ? ເຂົາໄປຫຼິ້ນສອງຄົນ. ລູກຫ້າ ທັງພໍ່ທັງແມ່ເປັນເຈັດ. ເອີ ເອີ. ໂດຍ ໂດຍ. ໂດຍ. ເຈົ້ານະຢູ່ບ້ານນີ້ເລີຍບໍ່? ຄົນໃນບ້ານນີ້? ຢູ່ບ້ານທອນ. ມາເມຍຢູ່ນີ້. ອັນດິນອັນປຸກນີ້ຂອງໃຜນີ້? ດິນໃຜເອົາໃຫ້? ດິນພໍ່ແມ່ປັນ. ດິນພໍ່ແມ່ປັນໄວ້ນີ້. ເອີ ເຂົາປັນບໍ່ ຍັງບໍ່ທັນໝົດນະ ແລ້ວດິນລະດຽວນີ້ ຄົນ ລະວັງເດີ ຂຶ້ນມາ ຂຶ້ນມາ. ຄ່ອຍໆຂຶ້ນເດີ. ສະບາຍດີເດີ ນ້ອງບໍ່ຕູນເດີ ບໍ່ເຈັບ ມານຳເບິ່ງນຳກັນພີ່ນ້ອງ ເຈົ້າຖິ່ນພາມາມື້ນີ້ ເວົ້າບໍ່ອອກເດີຂ້ອຍກໍ ແມ່ນ ເນາະ. ຕື່ນຕັນເນາະບັດນີ້. ມັນເລິກໂລດີນະ. ກົວບໍ່ທາງເຊໂປນບໍ່ຕຽງ? ມັນກໍມີຢູ່ແຕ່ສ່ວນໜ້ອຍແຫຼະ. ເອີ ເງົາໜັງ ມັນກໍທຸກຄົນກໍ ມັນກໍບໍ່ໜັກປານນີ້ຢູ່ ເຊໂປນກໍ ແຕ່ວ່າມັນກໍດົນໆຊິໄດ້ເຈີເທື່ອໜຶ່ງຫັ້ນນະ ແບບນີ້ ແຕ່ວ່ານີ້ກໍຄິດວ່າຊິບໍ່ມີ ທາງນີ້ກໍໜັກເນາະ. ຕັດນະ. ໄມ້ເກັບມາແມ່ນບໍ່ນີ້ ໃສ່? ໂດຍ ໄມ້ເກັບມາແຖວປ່າແຖວດົງ ໃສ່ເລີຍ ເມືອເລີຍ ເທົ່ານັ້ນນະ ຂອງເຂົາ ຫຼືໄປເຂົ້າເລື່ອຍນະ ເຂົາເອົາ. ຢ່າເດີລູກ ນັ່ງ ນັ່ງ. ເອີ ບໍ່ ຢູ່ເກົ່າ. ເຮົາຖາມນີ້ ແຕ່ລະມື້ແຕ່ລະເວັນໄປເຮັດຫາກິນຫຍັງຢູ່ພີ້? ເຮັດວຽກຫຍັງ? ເສຍຫຍ້າ ຮັບຈ້າງຂອງເຂົາ ຂອງເຮົານະ ຂອງເຂົານະ ຮັບຂອງເຮົາ ອັນ ມັນບໍ່ມີດິນ ດິນແຕ່ໜ້ອຍດຽວ ອັນນັ້ນມັນບໍ່ກຸ້ມ ເຮົາປູກມັນໃຫ້ສ້າງຄືຂອງເຂົາ ອັນຫຼາຍດິນໃຫ້ສ້າງ ອັນເຂົາໄດ້ ເຂົາໄດ້ ເຮົາອັນບໍ່ໄດ້. ດິນມັນໜ້ອຍດຽວ ສ່ຳນີ້ສ່ຳທາງ ຢູ່ໃຫ້ເຂົາປູກ ເຮົາກໍວ່າປູກມັນກໍບໍ່ໄດ້ຄືເກົ່າ ໝົດ ຊື້. ລາວຄືໄຫ້ ຫຼືເປັນຫຍັງ? ເຈັບຕາ ຖືກອັນນັ້ນ. ອ້າຍກຳລັງມັດ ເອີ ຖືກໄມ້ສຽບນະ ເພິ່ນໄປເສຍຫຍ້າ ກົ້ມນັ້ນນີ້ ກໍຖືກໄມ້ ເບິ່ງ. ນ້ຳຕາແຕກ ນ້ຳຕາແຕກ. ບໍ່ໄດ້ມີຢາໃຊ້ເທົ່ານັ້ນ. ບໍ່ມີ. ມຸກຍໍຢູ່ເດ້. ເອີ ບໍ່ມີ. ບ້ານບໍ່ມີຂາຍຈັກບໍ່? ມີຢູ່ບໍ່? ບໍ່ ຢູ່ນີ້ບໍ່ມີ ເພິ່ນວ່າຢູ່ໃນມີ ຢູ່ຫັ້ນພໍ. ໂອ້ ເປັນເນາະ ສ້າງເປັນ ມັນຫັກບໍ່? ຈັກແລ້ວ. ໄດ້ຢູ່ ໄດ້ຢູ່. ໄດ້ຢູ່ບໍ່? ໄດ້ຢູ່. ຢ້ານຫັກບໍ່ຈັກເນາະ. ມັນ ຊິຫັກເດ້. ຊິຫັກເດ້ ບ່ອນອ້າຍຍ້າຍແດ່ອ້າຍ ມັນຢາກຫຼຸດ. ໂອ້ ຫັກເລີຍ. ນີ້ ຫັກບໍ່? ບັງເດີ. ຄັນຊັ້ນກໍ ເຂົ້າໄປໃນ. ເຂົ້າມາ ເຂົ້າມາ. ເຈັບເຂົ້າໄປພຸ້ນເບິ່ງ. ເບິ່ງນະ. ຫັກ ພີ່ນ້ອງເອີຍ ຢ້ານເດ້. ນີ້ພາກັນກິນເຂົ້ານີ້ເນາະ. ໂດຍ. ມື້ແລງນີ້ ໄດ້ຫຍັງ ໄປຫາຫຍັງ ມັນໄດ້ຫຍັງມາກິນ ສູ່ລູກກິນນະ? ບໍ່ໄດ້ສັ່ງກິນອັນນັ້ນ ໜໍ່ໄມ້ ໜໍ່ໄມ້ອີສັງ ຍອດມັນມີສ່ຳນີ້ໃຫຍ່ ໜໍ່ໄມ້ໄລ່ຫຍັງ ເຂົາຊິປ້ອນກັບເຂົ້າເຈົ້າ. ຕົ້ມນະ ປົນກິນນັ້ນເລີຍ. ເອີ ເອີ. ຖ້າວ່າກິນເຂົ້າໜຶ້ງນະ ມັນບໍ່ພໍກິນໃຊ່ບໍ່? ສາເຫດທີ່ ບໍ່ພໍ ບໍ່ພໍ ແນວເຮົາເຈັດຄົນ. ເອີ. ກິນເຂົ້າຕົ້ມເອົາ. ຕົ້ມເອົາ. ເອີ ມີນ້ຳມີສັງເຮົາກໍໃສ່ແນວນັ້ນກິນ ປັນກັນເທື່ອລະໜ້ອຍ. ເຊົ້າແລງ ເສຍຫຍ້າເຂົາໄດ້ເງິນ 10 20 ພັນ ບາງເທື່ອ 50 ພັນ ມາຊື້ອີກຢູ່ຮ້ານຫວຽດ ກິນແນວນັ້ນ. ຊື້ເຂົ້າໂລ. ເອີ ຊື້ເຂົ້າໂລ. ນີ້ແຫຼະ ຈຶ່ງໃສ່ເຂົ້າເອົາໄວ້. ເອົາມາຕົ້ມໂລດ. ເຮົາຊິເບິ່ງເຈົ້າກິນແບບໃດ ເຮົາຊິເບິ່ງເຈົ້າກິນເຂົ້າກິນນ້ຳ ເຈົ້າແບ່ງກັນແບບໃດ ເຈົ້າເຮັດແບບໃດ ພີ່ນ້ອງ. ມາຕົ້ມໂລດ. ນີ້ຊື້ເຂົ້າໄປໂລ ບໍ່ຕົວະດອກ. ມັນຈະຈົກກຳລັງແຕ່ງ. ຊື້ເຂົ້າໂລກິນອັນນີ້. ໂດຍ ໂດຍ ຖົງໜຶ່ງ 23 ພັນ ຂາຍ 22 23 ເທື່ອນີ້ແຫຼະຈຶ່ງຊື້ ຄັນໄດ້ເງິນໄປຊື້ແນວນີ້ກິນ ໄປຊື້ເຂົ້າສານກໍບໍ່ມີເງິນອີກ ເປັນ 20 ຄືຂອງເຂົາຫັ້ນນະ. ເຂົ້າເຈົ້ານີ້ ເອີ ເຂົ້າເຈົ້າເນາະ ເຂົ້າສານເຈົ້າຫອມ ຊື້ຢູ່ໃສ? ຢູ່ກຳກອກ ກິນປະຢັດເລີຍ ເຊົ້ານີ້ ເຊົ້ານີ້ຖົງໜຶ່ງ ເພນຖົງໜຶ່ງ ແລງຖົງໜຶ່ງ ກິນເທື່ອລະຖົງ ໂດຍ ໂດຍ ຕົ້ມເອົາ ໂດຍ ໂດຍ ຖ້າໄປຫຸງ ໄປໜຶ້ງນະ ມັນບໍ່ພໍກິນ ບໍ່ພໍກິນ ບໍ່ພໍ ບໍ່ໄດ້ມີພຣະ ຕ້ອງຕົ້ມເອົາພີ່ນ້ອງ ເທື່ອລະຫໍ່ ເທື່ອລະໂລ ເອີ ໂດຍ ໂດຍ ເຈັດຄົນນີ້ ໃຫ້ມັນ ຕ້ອງໃຫ້ມັນ ກິນໂລໜຶ່ງ ກິນໂລໜຶ່ງພໍກິນ ໂດຍ ໂດຍ ບໍ່ພໍ ຫາກມັນບໍ່ມີ ແບ່ງກັນຊ່ຳໃດກໍຊ່ຳນັ້ນ ເອີ ອີ່ມແລ້ວກໍພໍ ອັນບໍ່ອີ່ມກໍເບິດ ເບິດແລ້ວກໍຢ່າ ເທົ່າໃດກໍເທົ່ານັ້ນ ເອີ ຄັນໝົດເທົ່ານັ້ນ ໝົດຖົງໜຶ່ງ ຢູ່ໃຜຢູ່ມັນ ບໍ່ອີ່ມກໍ ບໍ່ອີ່ມກໍແລ້ວແຕ່ ແລ້ວແຕ່ ບໍ່ມີນະ ຊິຕົ້ມແລ້ວບໍ່ນີ້ນະ? ເອີ ຈັກໜ້ອຍຈຶ່ງຕົ້ມ ຕົ້ມໄໝເອົາ ຢູ່ໃນກໍຍາກ ໄມ່ຈົກກໍເລີຍ ໄມ້ຍັງລຶງສອຍຢູ່ ເອີ ນາງເຢີ ເຮັດໂລດ ເຮົາຊິ ເຮົາຊິ ເຮັດໂລດ ເອີ ເຮົາຊິເບິ່ງທີ່ເຈົ້າກິນກັນແບບໃດ ໂດຍ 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 ພີ່ນ້ອງເນາະ ຍັງ ເຮົາເປັນເຈັນເນາະເຈົ້າ ກໍວ່າເປັນ ບໍ່ສຸກງ່າຍເລີຍ ແຕ່ວ່າທີມງານເຮົາກໍຊິຖ້າ ຖ້າ ບໍ່ເປັນຫຍັງ ບໍ່ເປັນຫຍັງ ຕົ້ມໂລດ ເຮົາຊິລອງຖ້າຢູ່ທາງລຸ່ມນະ ຖ້າເບິ່ງເຈົ້າກິນ ແອ່ນລະເດີ ແອ່ນ ມາພີ້ກໍໄດ້ ມາ ເຈົ້າກໍເນາະ ພີ່ນ້ອງເອີຍ ເຈົ້າໄປນັ້ນເນາະ ເຈົ້າໄປ ໂດຍ ໄປຖ້າເບິ່ງເອົາ ນີ້ແຫຼະ ຂ້ອຍຊິເບິ່ງເປັນຊ່ວງເປັນຕອນລາວນີ້ ຊິຖ້າເບິ່ງລາວຕົ້ມລາວແກງ ພີ່ນ້ອງເອີຍ ຊິເບິ່ງ ເອົາແບບໃຫ້ເຫັນຈັງໆໂລດນະ ມັນນີ້ເວົ້າຊື່ໆ ມັນບໍ່ເຫັນ ບໍ່ເຫັນພາບ ຕ້ອງເອົາແບບເຫັນໂຈະໆໂລດນີ້ ລາວຕົ້ມພາກັນກິນກັນໄປໄດ້ເຂົ້າໂລໜຶ່ງ ກິນກັນເຈັດຄົນ ເອີ ໂຕໂລກະເດຍ ເຈົ້າກໍໄດ້ ຕົ້ມບໍ່ເບິດຊ້ຳ ໃສ່ເບິດໂລດ ເອີ ກໍໄມ່ຈາມ ເຈັງກໍຈາມ ບໍ່ອີ່ມເດ້ຫັ້ນ ຍັງຈົ່ງໄວ້ຢູ່ ເຈັດຄົນພຸ້ນ ດອງກໍດອງ ດອງ ໂອ້ ດາເຂົາຍັງໃສ່ ປ້າ ຈອງແລ້ວ ດາແບບນີ້ ເນາະ ໂອ້ ກິນແບບນີ້ເລີຍ ບໍ່ເຫັນຈ້ະ ພາກັນກິນບັດນີ້ນະ ເອີ ມານັ່ງກິນເບິ່ງກັບລູກກັບເຕົ້າ ເຈົ້າກິນ ພາກັນກິນກັນ ບໍ່ໄດ້ກິນກັນຈັ່ງຊີ້ ເອີ ໜຶ້ງກິນມັນບໍ່ອີ່ມ ຕົ້ມກິນ ຈ້ານີ້ ຈ້າ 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 ຈ້າໂລດ ຈ້າ ຈ້າ ຈ້າຫຍັງກໍຢູ່ພີ້ ກິນ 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 ຈ້າກິນ ກິນ ຈ້າ ຈ້າ ຈ້າກິນ ໂດຍຄືກັນບໍ່? ຈ້າເດັບ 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 ເດັບ ເຂົານີ້ເພິ່ນເອີ້ນເດັບ ຈ້າເດັບ ບໍ່ໄດ້ໃສ່ໝາກເຜັດບໍ່? ບໍ່ ບໍ່ມີຫຍັງເລີຍ ເກືອເດ້ ເກືອກັບແປ້ງນົວຊື່ໆນີ້ ເອີ ເນາະ ພາກັນກິນ ເອີ ປ້ອນກັນ ເອົາ ກິນ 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 ໂອ້ ນັ້ນກໍທາງຫຼັງພຸ້ນ ກໍແຊວຕາຍຢູ່ ເອີ ຊິໄປໄລ່ເດັກນ້ອຍກ່ອນພີ່ນ້ອງເອີຍ. ລະ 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 ໂອ້ ອັນນີ້ແມ່ນເຮືອນຊານບ້ານຊ່ອງເພິ່ນພີ່ນ້ອງ ໂອ້ ໄປກິນເຂົ້າຢູ່ພຸ້ນຢູ່ພຸ້ນ ບໍ່ເຈີ ທາງນັ້ນກະອ້າຍຕຽງທອງ ແລ້ວກະອ້າຍອານົງ ໂອ້ ຈະໄປໝາກເອົາເຮັດຫຍັງ? ທາງນັ້ນກະອ້າຍເບວ ອ້າຍຕຽງທອງ ອ້າຍບ່າວອານົງ ແລ້ວກະບ່າວເຈັບ ກຳລັງຖ່າຍທາງໜ້າ ສຳພາດທາງໜ້າຢູ່ ເພິ່ນກິນເຂົ້າຢູ່ນີ້ ເອີ ທາງເຮົາຖ່າຍທາງນີ້ກໍໄດ້ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນ ຄືລອດໄປທາງນີ້ໄດ້ເລີຍພີ່ນ້ອງເອີຍ ຄັນຊິລອດໄປທາງນີ້ກໍໄດ້ເລີຍ. ຄືນນີ້ຍັງຊິຫັກເລີຍພີ່ນ້ອງ ນີ້ ອັນນີ້ ກິນເອງເພິ່ນເນາະ ກິນເລີຍ ຄົນມາເບິ່ງຫຼາຍພີ່ນ້ອງເອີຍ ເພາະວ່າຮອດຍາມເລີກວຽກເລີກງານແລ້ວພີ່ນ້ອງ ຍາມແລງຈັ່ງຊີ້ຄົນມາເບິ່ງກໍຫຼາຍໆ ໂດຍສະເພາະແມ່ນເພິ່ນຮູ້ຈັກອ້າຍບ່າວຕຽງທອງເນາະ ເພິ່ນຮູ້ອ້າຍບ່າວຕຽງທອງ ບາງຄົນກໍມາທວງ FC ອ້າຍບ່າວຕຽງທອງມາທວງ. ນີ້ຊິແມ່ນເພິ່ນປູໃໝ່ແລ້ວບໍ່ຈັກນີ້. ໂອ້ ຄົນມາເບິ່ງຫຼາຍເດີພີ່ນ້ອງເອີຍ ບາງຄົນກໍ ລວມທັງໝົດມີຢູ່ຫ້າຄົນພີ່ນ້ອງ ມີພໍ່ ມີແມ່ ມີລູກ ກຳລັງກິນເຂົ້າຢູ່. ກໍຄືເຂົ້ານີ້ແມ່ນເພິ່ນຕົ້ມແຕ່ເຂົ້າປຽກພີ່ນ້ອງເອີຍ ເອົາເຂົ້າລ້າໆໄດ້ມາຕົ້ມພີ່ນ້ອງ. ຊື້ເຂົ້າມາແຕ່ຕະຫຼາດ ຖົງລະ 20,000 ກີບ ເອົາເຂົ້າມາຕົ້ມ ແລ້ວກໍເຮັດເປັນເຂົ້າປຽກເຂົ້າ ໃສ່ແຕ່ເກືອແຕ່ແປ້ງນົວ ບໍ່ມີຫຍັງເລີຍພີ່ນ້ອງ ບໍ່ມີໝາກພິກ ບໍ່ມີອີ່ຫຍັງເລີຍ. ບໍ່ແມ່ນຄອນເທັນເດີພີ່ນ້ອງເອີຍ ອັນນີ້ມັນຊີວິດຈິງພີ່ນ້ອງ ຢູ່ບ້ານອາລິງ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ຄົນຊິທຸກກໍທຸກ ທຸກເນາະ ຄົນມີກໍມີ ມີ. ນີ້ແຫຼະເຂົາວ່າ ເລືອກເກີດບໍ່ໄດ້ພີ່ນ້ອງເອີຍ. ຂໍອະນຸຍາດຖ່າຍເດີ. ຈ້າເດີ. ຄົນຕາກາງແຮ່ເດີ. ຈ້າເບິ່ງ. ທຸກມື້ນີ້ກິນແບບນີ້ເລີຍບໍ່? ທຸກມື້ນີ້ກິນແບບນີ້ເນາະ ກໍຄືເຂົ້າປຽກແບບບໍ່ໄດ້ໃສ່ໝາກພິກ ໝາກເຜັດ ບໍ່ມີຫຍັງເລີຍ ບໍ່ມີຜັກຫຍ້າເນາະ. ໂດຍ ກິນແບບນີ້ ຕອນເຊົ້າກໍແບບນີ້ ໂດຍ ຕອນສວຍກໍແບບນີ້ເນາະ ຕອນແລງອີກກໍແບບນີ້. ມັນກໍມີຢູ່ບໍ່ພີ່ນ້ອງ ແບບມາຊ່ວຍເຫຼືອຫຍັງຫັ້ນນະ? ບໍ່. ອໍ ໂອເຄ ເອົາ ຕອນນີ້ກໍທາງອ້າຍບ່າວທຽງທອງ ເຊິ່ງເພິ່ນເບິ່ງເຄື່ອງ ແລ້ວກໍຊິໄປຖ່າຍເບິ່ງວ່າເພິ່ນເອົາຫຍັງແດ່ ແລ້ວກໍຊິໄດ້ມາຖ່າຍອີກ. ຕັກເອົາ ນີ້ກະອ້າຍບ່າວທຽງທອງ ແລ້ວກະທີມງານໄປເອົາເຄື່ອງ ແລ້ວກະຈະຊ່ວຍເຫຼືອເພິ່ນເນາະ. ກະບໍ່ເຖິງກັບວ່າຊ່ວຍເຫຼືອດອກ ແຕ່ກະໃຫ້ນ້ຳຈິດນ້ຳໃຈ. ດັງກອກໆແກກໆຢູ່ ຄັກບໍ່? ອັນນີ້ມີເບິດເທົ່ານີ້ລະ ເຂົາກໍບໍ່ມີເບິດແລ້ວ. ເອົາ ນີ້ເອົາ ໃສ່ຖ້ວຍ ໃສ່ຖ້ວຍ. ກິນ ກິນ ໂອ້ໂຫ. ບໍ່ມືດດອກ ໄດ້ຢູ່. ບໍ່ໄດ້ເປີດໄຟ. ເປີດແຟລຊນະ. ເປີດເບິ່ງ. ເອົາ ມີແຕ່ອັນນີ້ໄວ້ພາກັນກິນເດີ ບັດນີ້ເດີ ກັບໝີ່ ແລ້ວກະອັນນີ້ເສື້ອຜ້າ ເສື້ອຜ້າກະຫຼາຍ ສາມຖົງ ເອົາໄວ້ ເຈົ້າປະຊານະ ນີ້ລູກເຈົ້າໃສ່ ແບ່ງກັນໃສ່ ມີແຕ່ໂຕງາມ. ອັນນີ້ນົບ ນົບ ນົບ ຝາກມາໃຫ້ ນົບ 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 ນົບ. ເມົາດັງນະ. ເອີ ເມົາດັງ ນົບເດີ ນົບເດີ. ນີ້ເດີ ມີແຕ່ໂຕງາມໆ ໃຫ້ບັກຫຼ້າ ເອົາໃສ່ລູກ. ນົບມື ຝາກຂອບມົກຂອບໃຈຜູ້ໃຫຍ່ເພິ່ນແດ່. ໂດຍ ໂດຍ ເພິ່ນຝາກມາໃຫ້ ຂອບໃຈ ຢູ່ດີມີແຮງເດີ ວ່າຊີ້. ໂດຍ ໂດຍ. ເວົ້າເບິ່ງດູ ອວຍພອນເບິ່ງດູ ບອກໃຫ້ເພິ່ນອວຍພອນ. ເພິ່ນບໍ່ເປັນເດ້. ເພິ່ນເປແບບອວຍພອນນະ ແບບປາເຈື່ອວ່າ ເປຂອບໃຈງາເອົາດັງເດີ. ຂອບໃຈງາວດອງລົບນີ້ ກັນນະ. ນົບມືງາມໆດູ ຊິຖ່າຍຮູບ ນີ້ ນັ່ງນີ້ ເອີ ນົບ ນົບມື ດຽວເບິ່ງກ້ອງໄວ້ ດຽວເບິ່ງກ້ອງ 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 ໜຶ່ງ ສອງ ຄົນໜ້າທາງຫຼັງນະ. ດຽວເບິ່ງກ້ອງນີ້. ຫຼັງຈາກອ້າຍບ່າວຕຽງທອງເພິ່ນມອບເຄື່ອງແລ້ວ ແລ້ວເຮົາຈະມາຖາມເອື້ອຍ ແລ້ວກໍອ້າຍ ຮູ້ສຶກຈັ່ງໃດແດ່ເນາະ? ສະບາຍດີອີກຄັ້ງເດີ. ໂດຍ ອັນນີ້ລະບໍ່ເຄື່ອງທີ່ເພິ່ນໃຫ້ແມ່ນບໍ່? ແມ່ນລະບໍ່ເຄື່ອງທີ່ເພິ່ນໃຫ້ນີ້? ແມ່ນ. ຮູ້ສຶກຈັ່ງໃດແດ່ທີ່ເພິ່ນມາຊ່ອຍເຫຼືອຈັ່ງຊີ້ ຮູ້ສຶກຈັ່ງໃດແດ່? ເປັນໝໍເໝືອນກັນເນາະ ແບບວ່າຊ່ວຍເຫຼືອ ຮູ້ສຶກດີໃຈ ຈຳເສຍໃຈ. ກໍເຕັດເດ ມາຊຳນະ ເຕັດຂອບໃຈ. ຮູ້ສຶກດີໃຈເນາະ. ຄົນໜ້າອ້າຍເວົ້າພາສາລາວໄດ້ເບິ່ງ. ຮູ້ສຶກຈັ່ງໃດແດ່ທີ່ເພິ່ນມາຊ່ວຍເຫຼືອນີ້? ດີໃຈທີ່ເພິ່ນມາໃຫ້. ມີຫຍັງຢາກຈະເວົ້າບໍ່? ຢາກຂອບໃຈເພິ່ນບໍ່? ຂອບໃຈ. ຄືເພິ່ນກໍຊິແມ່ນເວົ້າບໍ່ໄດ້ເນາະ ເວົ້າພາສາລາວບໍ່ຢາກໄດ້ປານໃດ ກໍເຂົ້າໃຈຄວາມຮູ້ສຶກຢູ່ ກໍດີໃຈ ບໍ່ວ່າແຕ່ໃຜແຕ່ໃຜກໍດີໃຈເນາະ. ຈະໄດ້ກັບແລ້ວເດີ. ໂດຍ ໂດຍ. ຈະໄດ້ກັບແລ້ວເດີ. ອ້າວ ບາຍບາຍ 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 ຈະໄດ້ກັບແລ້ວ. ແລ້ວກະສຳລັບຄລິບນີ້ກະຊິໄດ້ຈົບຢູ່ບ່ອນນີ້ເລີຍເດີພີ່ນ້ອງເອີຍ. ກະຄືເຫັນແລ້ວພີ່ນ້ອງ ນີ້ເຮືອນຊານບ້ານຊ່ອງເພິ່ນ ສະພາບກະຄືເຫັນແລ້ວພີ່ນ້ອງ. ນີ້ກະທີມງານເຮົານີ້ ອ້າຍຕຽງທອງ ກະອ້າຍບ່າວອານົງເນາະ ແລ້ວກະບ່າວຈິບຢູ່ທາງຫຼັງພຸ້ນ. ກະບໍ່ແຕ່ວ່າຊິຈົບລົງຢູ່ບ່ອນນີ້ແລ້ວເດີພີ່ນ້ອງເດີ. ຜູ້ໃດເຫັນຕິດຕາມຊົມກະຢ່າລືມກົດໄລກົດແຊ ໃຫ້ກຳລັງໃຈໂດຍການຕິດຕາມຊ່ອງເດີ. ເອົາເດີ ເອົາເນາະ ຂໍຂອບໃຈເດີ ສະບາຍດີ.